ໂພດພີ່ນ້ອງເອີຍ ຂຸດເນາະ ປະມານຖ້ວມຫົວເຈົ້າເດີ. ກໍວ່າຍັງບໍ່ພໍເລີຍ ຈັ່ງອັນວ່າເຮັດໃໝ່ອີກພີ່ນ້ອງເອີຍເນາະ ປະມານ 3 ເມັດເນາະ ທໍ່ລະເມັດ ທໍ່ລະ 80 ບໍ່ ອັນຄວາມສູງຂອງມັນ. ໃຄຢູ່ມັນບໍ່ໄດ້ແຂງປານໃດ ຕ້ອງໄດ້ຄ່ອຍເດ້ ຈົກກະໄມ້ ສ່ວນກະໄມ້ເນາະ. ຂຸດຜູ້ດຽວເລີຍພີ່ນ້ອງເອີຍເນາະ. ນ້ອງຕະໂລເພິ່ນກະ ໂອ້ ລະວັງເດີ ຂຸດໄປ. ນ້ອງເພິ່ນບໍ່ຄ່ອຍມັກໃສ່ສົບມືລາວວ່າພີ່ນ້ອງ ສະເພາະມືລາວຈັ່ງໝຸ່ນເນາະ. ເອົາຄັກໆເດ້ ພໍ່ຊ່າງເອີຍ. ໄດ້ຫຍັງມາກິນທ່ຽງມື້ນີ້ ອາຫານ? ກິນຊຸມຜັກຊຽນ. ໂອ້ ພີ່ນ້ອງເອີຍເນາະ ແນວຊິເປັນຕາຍຮ້ອນທ້ອງແທ້ໂຕນີ້ ຊຸມຜັກຊຽນ. ຊຸມຜັກຊຽນ ຄັກໄດ້ຄືກັນໄດ໋ ຄັກໄດ໋. ແມ່ນນັ້ນແຫຼະພີ່ນ້ອງເອີຍເນາະ ສຸດເທົ່ານຳສົ້ມຜັກຊຽນນີ້ແຫຼະ ຍອດອັນວ່າສົ້ມຜັກນີ້. ເບິ່ງເທື່ອໜຶ່ງ. ກິນຫຼາຍກໍກະເພາະຂຶ້ນເນາະ. ເບິ່ງຍັງບໍ່ທັນອອກພີ່ນ້ອງເອີຍ ເພາະວ່າພໍ່ຊ່າງເພິ່ນກຳລັງ ບໍ່ໄດ້ແລ້ວ. ແລ້ວກັນບາດ ຕ້ອງໄດ້ສະຫຼະເຮືອບາດນີ້ພີ່ນ້ອງເອີຍ. ເອົາລົງໝ່ອງໃກ້ກ່ອນກໍໄດ້ນ້ອງ ມັນຫຼາຍ. ແບະ ຢ່າງນີ້ 1 ໂມງພຸ້ນແລ້ວ ໄກ. ເອົາໄວ້ໝ່ອງຕາລ່າງລາວກ່ອນ. ໄປ ແບະໄປ. ໄປໄດ້ບໍ່ ຂ້າງໜ້າເລີຍ. ເນາະພີ່ນ້ອງ ໂທ້ ເນາະພີ່ນ້ອງເນາະ ກະຕອນນີ້ ປາໂທ້ ບັນຍາກາດຕອນເຊົ້າໆ ພີ່ນ້ອງເນາະ ຕັດພາບມາທາງພີ່ຊ່າງເພິ່ນກະມາເລີ່ມວຽກງານຄືເກົ່າມື້ນີ້ພີ່ນ້ອງເອີຍ. ຊ່າງເພິ່ນກົບກ່ອນເນາະ. ໂອ້ ມັນລຸກກວ່າບາດນີ້. ເດີ່ນບ້ານເຮືອນຊານນ້ອງເພິ່ນກໍຖືວ່າສະອາດສະອ້າງພີ່ນ້ອງເອີຍ. ໂທ້ ເນາະ ພີ່ ທາງຕະໂລເພິ່ນ ອັນນ່າ ເຮັດຫາງດິນບໍ່ນີ້ພີ່ນ້ອງເອີຍເນາະ. ໂອ້ ເຮັດຫາງດິນໂຕ່ງນ້ຳໄວ້ໃຊ້. ໂອ້ ໂທ້ ພີ່ນ້ອງເອີຍເນາະ ເພາະວ່າຝົນດີຂະໜາດເນາະ ຕົກ ມື້ຄືນນີ້ກໍຕົກພີ່ນ້ອງເອີຍ. ມື້ວານນີ້ກໍແຮງເນາະ ຈວດໄປຈວດມາພີ່ນ້ອງເອີຍ. ເນາະ ທາງນີ້ກໍ ໂອ້ ຫົວລິບປະລໍ ໂອ້ ເລິກເຕີບເລີຍເດ້ພີ່ນ້ອງເອີຍເນາະ ນ້ອງເພິ່ນຂຸດ. ໂອ້ຍ ພີ່ນ້ອງເອີຍເນາະ ອັນອ່ອນຢູ່ບໍ່ນ້ອງ? ແຂງ ແຂງບໍ່? ໂດຍ ໂອ້ ນີ້ເດ້ພີ່ນ້ອງເອີຍ ມັນກະເປັນອັນນັ້ນນີ້ເດ້ເນາະ ບໍ່ໄດ້ອັນວ່າໜຽວຄືແຕ່ກີ້ນີ້ເດ້ເນາະ. ໂດຍ ຢ້ານແຕ່ຝົນນັ້ນແຫຼະນະ ຮຳຫົວບາດນີ້ເນາະ. ໂອ້ຍ ເອົາ ສະບາຍດີ ສະບາຍດີເນາະ. ໂດຍ ພີ່ນ້ອງເອີຍເນາະ ໂອ້ ນ້ອງບໍ່ໄດ້ມາຂຸດຊ່ອຍບໍ່? ເພິ່ນໄປວຽກເພິ່ນບໍ່? ໂດຍ ອໍ ລາວຕັດຫຍ້າວ່າສັກເຂົ້າ. ໂອ້ ໄປສັກເຂົ້າເນາະ. ມື້ນີ້ກໍຄືຊິຄຶ້ມໆ ຟ້າຄຶ້ມຝົນ ຈັກວ່າຊິຝົນຊິຮຳເຈົ້າໄປຈັກດອກອັນນີ້ເນາະ. ໂອ້ຍ ເບິ່ງ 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 ຄຳວ່າຝົນມາກໍມີແຕ່ເຈົ້າກ່ອຍຄອງໃຫ້ມັນໄປພຸ້ນເດີ. ນີ້ ຢ້ານມັນລົງໜອງນີ້ ບໍ່ໄດ້ເອົາຈັກເທື່ອເດ້ນີ້ ພີ່ນ້ອງເອີຍເນາະ. ໂອ້ຍ ເອົາ ເອົາ ເອັມຮ້ອຍ ເອັມຮ້ອຍ ເອົາ ພີ່ນ້ອງເອີຍເນາະ. ກະປະມານ ເອົາສາມທ່ອນ ລົງອີກປະມານພຽງຄໍເຈົ້ານີ້ກໍໜ້າຊິໄດ້ແລ້ວເນາະ. ຖ້ວມຫົວເຈົ້າ ເອົາຊັ້ນຊະ. ຍັງອີກປະມານ ເບິ່ງກ່ອນເນາະ ຍັງອີກປະມານຖ້ວມຫົວເຈົ້າຫັ້ນແຫຼະ. ແລ້ວຢູ່ບໍ່? ກະແລ້ວບໍ່ມື້ນີ້? ແລ້ວບໍ່? ແລ້ວມື້ນີ້ເນາະ. ເພາະວ່າຕອນນີ້ອ້າຍກຳລັງສັ່ງປູນສັ່ງຊາຍ ພີ່ນ້ອງເອີຍ ແລ້ວກໍດິນບລັອກເນາະ. ຈັກເພິ່ນຊິມາໃຫ້ຫຼືບໍ່ລະມື້ນີ້ ພີ່ນ້ອງເອີຍເນາະ. ລຸ້ນກັນ ຄົບເບິດ ຊິມາອອກແບບອັນ ເຮັດຫ້ອງນ້ຳກັບເຮືອນຄົວ ແຕ່ວ່າແມ່ເພິ່ນໃຫ້ເຮັດຕິດອັນນັ້ນເລີຍ ມັນຢູ່ໄກແທ້ເນາະ. ບາດນີ້ເຮັດໄກກໍອັນເຮົາຖົມເອົາເນາະ ຕໍ່ທໍ່ເອົາເນາະ ອັນຊ່າງເນາະ. ເພິ່ນໃຫ້ເຮັດຢູ່ພຸ້ນແຫຼະ ຫ້ອງນ້ຳນະ ເຮັດເກາະອອກມາຈາກເຮືອນໃຫຍ່ເລີຍນະ. ເກາະ ໃສ່ໝູ່ເຈົ້າຫັ້ນເດ້ ຕໍ່ທໍ່ເອົາເນາະ ຕໍ່ມາພີ້ ເອົາ ພີ່ນ້ອງເອີຍ. ຫ້ອງເກັບອັນນີ້ກໍເອົາຢູ່ໄກແດ່ວ່າຊັ້ນຊະ ພີ່ນ້ອງເນາະ. ເອົາ ຍາວຕໍ່ ຍາວຕໍ່ໂລດເນາະ ເຮັດເລີຍ ເຮັດເລີຍ. ຄ່ອຍຂຸດໄປ ມັນອັນນັ້ນກໍ ໂອ້ຍ ບໍ່ໄດ້ຊື້ສົບມືມາໃຫ້ລາວຊ້ຳ ພີ່ນ້ອງເອີຍເນາະ. ເຈັບແດ່ແລ້ວອັນນີ້ເນາະ ບໍ່ເຄີຍໃສ່ ບໍ່ເຄີຍໃສ່ ໂດຍ ໂອ້ ເອົາ ໃກ້ຊິຖ້ວມແລ້ວ ພີ່ນ້ອງເອີຍເນາະ. ເອົາສາມທໍ່ກໍຄືຊິພຽງພໍແຫຼະເນາະ ສາມທ່ອນ ເອົາສີ່ທ່ອນ ຢ້ານມັນ ນ້ອງເພິ່ນເດິກໂພດ ພີ່ນ້ອງເອີຍ ຂຸດເນາະ ປະມານຖ້ວມຫົວເຈົ້າເດີ. ກໍວ່າຍັງບໍ່ພໍເລີຍ ຈັ່ງອັນວ່າເຮັດໃໝ່ອີກ ພີ່ນ້ອງເອີຍເນາະ. ປະມານ 3 ເມັດເນາະ ທໍ່ລະເມັດ ທໍ່ລະ 80 ບໍ່ ອັນຄວາມສູງຂອງມັນ. ໃຄຢູ່ ມັນບໍ່ໄດ້ແຂງປານໃດ ຕ້ອງໄດ້ຄ່ອຍເດ້ ຈົກກະໄມ້ ສ່ວນກະໄມ້ເນາະ. ຂຸດຜູ້ດຽວເລີຍ ພີ່ນ້ອງເອີຍເນາະ. ນ້ອງຕະໂລເພິ່ນກະ ໂອ້ ລະວັງເດີ ຂຸດໄປຂຸດມາ ທອງຄຳໂຜ່ຂຶ້ນມານຳເດ້ຫັ້ນ. ໂອເຄ ຕອນນີ້ກະເປັນເວລາ 8 ໂມງເຊົ້າ ພີ່ນ້ອງເອີຍເນາະ. ທາງບ່າວຈັນກະຕັດພາບເຂົ້າມາທາງພີ້ຄືເກົ່າເນາະ. ເນາະ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເອົາ ຄາດວ່າມື້ນີ້ຄືຊິແລ້ວວ່າຊັ້ນ ພີ່ນ້ອງເອີຍເນາະ ສຳລັບຕົວບ້ານເນາະ ແລ້ວກະລຸ້ນທາງເຂົ້າຫັ້ນແຫຼະນ້ອງເອີຍເນາະ. ໂອ້ ຈັກຊິເຂົ້າມາໄດ້ຫຼືບໍ່ ລົດໃຫຍ່ຊ້ຳ ລົດແຮ່ລົດຊາຍນະ. ມີແຕ່ຄຳລົດເພິ່ນມາແລ້ວກະມີແຕ່ໄປຄືໄປອັນນັ້ນຊ່ອຍຫັ້ນແຫຼະເດີເນາະ ເບິ່ງເພິ່ນນຳ. ດຽວຄຳວ່າເພິ່ນມາ ດຽວບ່າວຈັນຊິມາອັນຫາອີກທີໜຶ່ງເນາະ ເພາະວ່າສັ່ງຊາຍ ປູນ ຫີນເນາະ ແລ້ວກະດິນບລັອກນີ້ສັ່ງອີກໝ່ອງໜຶ່ງ. ເອົາ ພີ່ນ້ອງເອີຍ ຄ່ອຍຂຸດໄປ. ໂອ້ ມີຮອດກົບເນາະ ມີຮອດຂຽດນະ ພີ່ນ້ອງເອີຍ. ໃຄຢູ່ ມັນອ່ອນຢູ່ເນາະ. ນ້ອງເພິ່ນບໍ່ຄ່ອຍມັກໃສ່ສົບມືລາວວ່າພີ່ນ້ອງ ສະເພາະມືລາວຈັ່ງໝຸ່ນເນາະ. ເອົາ ພີ່ນ້ອງເອີຍເນາະ ດຽວໃຫ້ນ້ອງເພິ່ນຂຸດຢູ່ນີ້ຖ້າກ່ອນ ທາງບ່າວຈັນຂຶ້ນເບິ່ງທາງອັນຊ່າງເພິ່ນກ່ອນເນາະ. ໂອ້ ແປະແປນຄັກອີ່ຫຼີບາດນີ້ພີ່ນ້ອງເອີຍ. ສະອາດສະອ້າງດີວ່າຊັ້ນຊະພີ່ນ້ອງເອີຍເນາະ. ນີ້ແປະແປນ ຂໍອະນຸຍາດຂຶ້ນເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ຍ ສະບາຍດີຕອນເຊົ້າໆເດີພໍ່ຊ່າງເດີ. ໂດຍ ໂດຍ. ເອົ້າ ມາແລ້ວກໍເພີ່ມກຳລັງອີກກ່ອນພີ່ນ້ອງເອີຍເນາະ. ບໍ່ໄດ້ຍິນໜ້າຍິນຫຼັງບາດນີ້ ສຽງດັງແຮງ. ຕິດອັນນີ້ແຫຼະ. ພໍຢູ່ບໍ່ພໍ່ຊ່າງ? ໂດຍ ໂດຍ ພໍຢູ່. ຄວາມຫ່າງຄວາມຫຍັງກະ ອັນພໍ່ຊ່າງຈັດການໂລດເນາະ. ໂດຍ. ເອົາ ພີ່ນ້ອງເອີຍ ລຸກກົວຢູ່ທາງໃນພີ້ ພີ່ນ້ອງເອີຍ. ເພິ່ນກຳລັງຈັບລະດັບຄວາມອັນສູງ. ຄົບໄລ່ແບບແລ້ວຈັ່ງຍ້ອມສີ ຈັ່ງເອົາໃສ່ເນາະ. ໂອເຄ ເພິ່ນເອົາໃສ່ອີ່ຫຍັງຮຽບຮ້ອຍເບິດແລ້ວ ອັນນີ້ພີ່ນ້ອງເນາະ ລັອກກ່ອນ ແຜ່ນເປຍ. ເພິ່ນຍັງບໍ່ທັນໄດ້ອັນວ່າເອົາໃສ່ແປ້ນເນາະ ຍັງສອງແຜ່ນ. ຄົບຢູ່ເນາະ ອັນຊື້ມາເນາະ. ຄົບແລ້ວ. ອັນວ່າອັນນີ້ນະ ລັອກກ່ອນເພິ່ນນີ້ນະເນາະ ຄົບຢູ່ເນາະ. ນີ້ນະ ທາງຊ່າງເພິ່ນກຳລັງລຽງ ລະເບິ່ງລະດັບມັນຢູ່ເນາະ ລະດັບຄວາມຍາວ. ເດີ ເອົາຄັກໆເດ້ພໍ່ຊ່າງເອີຍ. ໄດ້ຫຍັງມາກິນທ່ຽງມື້ນີ້ ອາຫານ? ກິນຊຸມຜັກຊຽນ. ໂອ້ ພີ່ນ້ອງເອີຍເນາະ ແນວຊິເປັນຕາຍຮ້ອນທ້ອງແທ້ໂຕນີ້ ຊຸມຜັກຊຽນ. ຊຸມຜັກຊຽນ ຄັກໄດ້ຄືກັນໄດ໋ ຄັກໄດ໋. ແມ່ນນັ້ນແຫຼະພີ່ນ້ອງເອີຍເນາະ ສຸດເທົ່ານຳສົມຜັກຊຽນນີ້ແຫຼະ ຍອດອັນວ່າສົມຜັກນີ້. ເບິ່ງເທື່ອໜຶ່ງ. ກິນຫຼາຍກໍກະເພາະຂຶ້ນເນາະ. ເບິ່ງຍັງບໍ່ທັນອອກພີ່ນ້ອງເອີຍ ເພາະວ່າພໍ່ຊ່າງເພິ່ນກຳລັງຊິເຮັດຂັ້ນຕອນນີ້ຢູ່ເນາະ ມື້ນີ້ກະມີແຕ່ຢາກມາລົມເລື່ອງໂຕນີ້ບາດນີ້ພໍ່ຊ່າງເອີຍເນາະ. ໂດຍ ໂຕຫ້ອງນ້ຳຫ້ອງຄົວນີ້ ທາງແມ່ເພິ່ນວ່າຢາກໃຫ້ເກາະອອກຈາກເຮືອນໂຕນີ້ເລີຍ ກະເທີບລົງໄປຊິ. ກະເທີບລົງ ແມ່ນ ກະເທີບລົງແລ້ວເອົາກັ້ນໂຕນີ້ຫ້ອງນ້ຳ ໂຕນີ້ຫ້ອງຄົວຊີ້ນະ. ຫ້ອງນ້ຳກໍຢູ່ຫັ້ນ. ແມ່ນ. ໂດຍ ໂດຍ ໂດຍ. ແຕ່ວ່າຫ້ອງນ້ຳນີ້ຢາກໃຫ້ເອົາໄວ້ໃຫ້ນ້ອຍໆແດ່ຂ້າງຊ້າຍພີ້ເນາະ ຫ້ອງຄົວກໍຢູ່ຂ້າງຂວາ ໃຫ້ກວ້າງແດ່ນະ. ໂດຍ. ກັບຂະໜາດມັນກໍສ່ຳນີ້ແຫຼະເນາະ ສ່ຳອັນນ່າເສົາມັນນີ້ແຫຼະ. ມັນກວ້າງກໍປະມານສ່ຳເສົານີ້ບໍ່? ແມ່ນ. 3 ແມັດເນາະ 2 ແມັດປາຍເນາະ. 4 ແມັດເນາະ. ບໍ່ນ້ອຍໂພດ 4 ແມັດ. ບໍ່ນ້ອຍບໍ່? ບໍ່ 4 ແມັດລະໄດ້ ຖ້າວ່າເອົາສ່ຳຫ້ອງເຮືອນນີ້ບໍ່ໄດ້. ຖ້າວ່າເອົາສ່ຳຫ້ອງເຮືອນນີ້ມັນຫ້ອມໂພດເນາະ. ມັນຫ້ອມໂພດ ມັນບໍ່ງາມ ເວົ້ານັ້ນນະ. ແມ່ນໆ ຄວາມພໍ່ຊ່າງແຫຼະ ແຕ່ວ່າເຮົາເອົາຫຼັກໂຕນີ້ເນາະ ແຕ່ວ່າເຮົາເກາະໂຕນີ້ອອກໃຫ້ກວ້າງຫັ້ນນະ. ເກາະ ໃຫ້ຍາວມາພີ້. ແມ່ນເນາະ ກະເທີບອັນນັ້ນຕ່າງຫາກອີກເນາະ. ແມ່ນ ເຮົາຈຸບລົງໄປຊີ້ເນາະ. ໂດຍ. ສອງຕົ້ນເນາະ ເສົາເນາະ ປຶບ ແລ້ວກໍເຮົາ ໃຫ້ມັນ ເທີບອີກ ໃຫ້ມັນອອກມາພີ້ ໃຫ້ມັນຍາວແດ່ນະ ເຮົາ ອັນນັ້ນນະ ດິວເອົາເນາະ. ແມ່ນ ແມ່ນດິວເອົາທາງນີ້. ນີ້ເວົ້າງ່າຍໆເນາະ ພີ່ນ້ອງເນາະ ເກາະ ແມ່ເພິ່ນໃຫ້ເກາະອອກມາຈາກໂຕເຮືອນ ກໍປະມານນີ້ເນາະ. 4 ແມັດເລີຍໄດ້. ເອີ ປະມານນີ້ ຕຶບ ປະມານພີ້ແຫຼະພີ່ນ້ອງເອີຍ. ສັ້ນລົງມາຊິ ສັ້ນແຕ່ວົງພຸ້ນເນາະ. ດີເລີຍ ງາມ. ແຕ່ວ່າຄວາມກວ້າງພີ້ບາດນີ້ເນາະ ຄວາມກວ້າງກໍຢາກໃຫ້ອັນເລີຍມາພີ້ຫັ້ນນະ ບໍ່ຊ່າງ. ເອົາມານີ້. ເອີ ຍາວມາພີ້ ເພາະວ່າຫ້ອງນ້ຳນີ້ຊິຢູ່ໝ່ອງນີ້ ຫ້ອງຄົວຊິຢູ່ພຸ້ນ. ເຮັດໄດ້ຢູ່ບໍ່ ພໍ່ຊ່າງຄິດວ່າ? ໄດ້ ໄດ້ ໄດ້. ເອີ ແບບວ່າຈັ່ງຊີ້ເນາະ. ເອີ ຫຼັງມັນເປັນຈັ່ງຊີ້ບໍ່? ນີ້ຫຼັງເນາະ. ເອີ ນີ້ເຮົາກໍເທີບ. ເອີ ບັດນີ້ກໍ ຕົວນີ້ນີ້ເຮືອນເນາະ. ຫຼັງນີ້ຊິເກາະອອກ ບັດນີ້ເອົາອັນນັ້ນອອກມາອີກບໍ່? ສັງກະສີອອກມາບັດນີ້. ແມ່ນ 3 ແມັດບໍ່? 3 ແມັດ. ນີ້ເນາະ ແລ້ວ ເນາະ ອອກແບບໃຫ້ຊ່າງເພິ່ນ ມາຕິງພີ່ນ້ອງເອີຍເນາະ ຂຽນແບບຫ້ອງນ້ຳຫ້ອງຄົວເນາະ. ສະຫຼຸບແລ້ວກະຊິເອົາປະມານນັ້ນພີ່ນ້ອງເອີຍ. ພໍດີທາງແມ່ເພິ່ນວ່າຢາກໄດ້ໃຫ້ມັນເກາະກັນເລີຍ ມັນຈັ່ງແໜ້ນວ່າຊັ້ນຊະເນາະ. ຢ້ານເຮືອນນ້ອງເພິ່ນມັນສຸດມັນຫຍັງຫັ້ນນະເນາະ ບໍ່ຢາກໃຫ້ເຮັດຄົນລະອັນວ່າຊັ້ນພີ່ນ້ອງເອີຍ. ຊິເຮັດຢູ່ໝ່ອງນີ້ເລີຍເນາະ ກະເທີບລົງມາອີກກະບໍ່ໃຫຍ່ເນາະ ອອກມາປະມານ 3 ແມັດ ເກາະອອກມາ 3 ແມັດ ແລ້ວກະຊິແບ່ງເຄິ່ງເນາະ ເປັນຫ້ອງຄົວເຄິ່ງນັ້ນ ຫ້ອງນ້ຳເຄິ່ງນີ້ນະ ພີ່ນ້ອງເອີຍເນາະ. ກະເສົານີ້ຕ້ອງຊື້ມາສອງຕົ້ນເນາະ ເປັນເສົາດິນເນາະ ພີ່ນ້ອງເນາະ. ໃຫ້ຊ່າງເພິ່ນໄລ່ນັ້ນກ່ອນ ວ່າຈັ່ນໄລ່ອັນນັ້ນກໍໄດ້ຢູ່ດອກບາດນີ້ ພີ່ນ້ອງເອີຍເນາະ. ໄມ້ໜ້າ ເອົາໄມ້ໜ້າ 10 ເອົາໄມ້ໜ້າ 10 ເອົາເນາະ ໄມ້ໜ້າ 10 ແລ້ວກະນີ້ ໂຕກໍທາງລຸ່ມມັນບໍ່ໄດ້ໂບກເນາະ ກໍເປັນບລັອກຊື່ ໂບກຄືກັນ ໂບກນະ ໂບກ ໂບກ ໂບກເນາະ ໂບກນອກໃນຫັ້ນແຫຼະ. ໂບກນອກໃນ ແລ້ວກະເທພື້ນ ເທພື້ນໂບກນອກໃນ ແລ້ວໃສ່ໃຫ້ມັນງາມຫັ້ນແຫຼະວ່າຊັ້ນຊະເນາະ ທັງຫ້ອງນ້ຳ ທັງຫ້ອງຄົວ ໂບກເບິດເລີຍເນາະ. ພີ່ນ້ອງເນາະ ຕອນນີ້ກະລົດແຮ່ຊາຍມາແລ້ວພີ່ນ້ອງເນາະ ລົດຫີນ ລົດຊາຍ ລົດໃຫຍ່ຊ້ຳ ບາດນີ້ມັນລົດເຂົ້າບໍ່ໄດ້ ທາງເຮືອນຢູ່ໃນໝູ່ເຮີ້ຍເນາະ. ເຮືອນຕະໂລະ ກໍເລີຍອັນຂໍຮື້ອັນຮົ້ວອັນບ່າວຮ້ານຄ້າເພິ່ນແດ່. ພີ່ນ້ອງເນາະ ທາງເຂົ້າຍາກແດ່ມື້ນີ້ເນາະ ໂອ້ລົມເລື່ອງອັນນັ້ນແດ່. ຄ່ອຍເດີ ຄ່ອຍເດີ ອຶບ ມັນໜັກ ມັນນັ້ນເດ້. ໜ້າຊິມີຮອບດຽວນີ້ແຫຼະເນາະ ອັນເພິ່ນສ້າງມາໜ້າຊິຄົບຢູ່. ມັນໄມ້ເພິ່ນພັງ ມັນມີງາ. ມັນ ອັນເພິ່ນຖົມເລິກຊ້ຳເນາະ. ແລ້ວກັນບາດນີ້ ນີ້ເນາະ ຕະໂລະໄດ້ແລ້ວ. ອຶບ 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 ໃກ້ແລ້ວ. ນີ້ຕຽດລວງນີ້ ຕະນຽມຕາມເມຍແລ້ວລາວ. ເມຍກະຍັນກະຍັດອາຍະວິລໄຫ້. ເອົາ ມານີ້ແຄ່ເດີ. ອ່ະ ພີ່ນ້ອງ ຫຍັບເດີ ຫຍັບເດີ ເອົາ ເຊະ ອາຈໍ ເຮືອນຢູ່ໃນໝູ່ກະລຳບາກແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າຕ້ອງ ຕົ້ນໄມ້ຕົ້ນຕອກກະຂອງໝູ່ເນາະ ເປືອກບັກກະບໍ່ໄດ້ພີ່ນ້ອງ. ໂອ້ ບໍ່ວິດເນາະ ລົດໃຫຍ່. ແລ້ວກັນບາດ. ຄາແຫຼະພີ່ນ້ອງເອີຍ. ຊິບໍ່ໄດ້ຖອກຢູ່ນີ້ບໍ່ບາດນີ້? ສະບາຍເລີຍ. ທົ່ວທາງເລີຍເນາະ. ມັນດິນອ່ອນ. ແມ່ນ ດິນເຈົ້າຖົມໃໝ່ບໍ່? ໃໝ່ ແບບວ່າມັນເປັນຄອງ ເນາະ. ແຕ່ກ່ອນມັນເປັນສາຍນ້ຳເນາະ. ເອີ ສາຍນ້ຳ. ບໍ່ເປັນຕາຢູ່ເລີຍນະ ບ່ອນເຮົາເຮັດ. ຢູ່ພຸ້ນ ເຈົ້າຖົມ ຢູ່ພຸ້ນ ຢູ່ລຸ່ມນັ້ນລະ. ຖົມເອົາເບິດເປັນເທົ່າໃດເນາະ ຢູ່ນີ້ເນາະ. ນີ້ທາງຕົວນີ້ມັນແມ່ນແລ້ວ. ທາງເກົ່າ. ບໍ່ຢາກຕົກເລີຍ. ແລ້ວ ແລ້ວບາດນີ້ເຮັດອີກເດ້ ບາດນີ້ມັນຄາ. ອັນແບບຖອກຢູ່ນີ້ກໍບໍ່ໄດ້ບໍ່? ບໍ່ໄດ້ແລ້ວ. ບໍ່ຄ່ອຍຂຸດຂຶ້ນນະ. ຂຸດຢ້ານວ່າມັນບໍ່ຂຶ້ນນະ. ບໍ່ ມີແຕ່ມັນເຂົ້າ ມີແຕ່ເທົ່ານີ້ແຫຼະ. ດິນໃໝ່ ກໍໄດ້ ໃຫ້ຊ່າງຢູ່ເອົາໃສ່ລໍ້ອີກ. ມັນມີແຕ່ແນວນັ້ນແຫຼະ ຄຳວ່າ ໄປໜ້າໜ້ອຍໜຶ່ງ ຖອກຢູ່ນີ້ກໍ ເອີ ໄປໜ້າໄປບໍ່ໄດ້ແລ້ວ ມັນບໍ່ຂຶ້ນໄປ ຕາມແລ້ວແຕ່ຊຸມເຈົ້າ ຢ້ານໃຫ້ຊາຍຮອດພຸ້ນກໍ ເອີ ຕະກີ້ວ່າຢ້ານຊ່າງເພິ່ນຍູ້ໄກ ກໍເລີຍວ່າຢາກໃຫ້ໄປໃກ້ໆແດ່ວ່າ ມີແຕ່ ໄປໜ້າຖອຍຫຼັງກໍບໍ່ໄດ້ແລ້ວ ນີ້ມີແຕ່ຖອກກ່ອນໄກໆ. ເອີ ບໍ່ກໍໄດ້ນັ້ນນະ ໜ້າແຕ່ເຍົາໜຶ່ງກໍໄດ້ ໜ້າເຮປິມາເຮົາ ບໍ່ໄດ້ດອກ ມັນໜັກ ໜ້າໂຊໄຣ ມີແຕ່ເທໂລດ. ໃນກະແຕນທົບກະໄມ້ເລີຍ ໃນຍາວໃນທົບກະໄມ້ ໂອ້ ງານເຂົ້າແລ້ວບາດນີ້ ພໍດີເຮັດອັນເດີ່ນລາວໂລມມາຊື່ແລ້ວບາດ. ໄປນາມັນຍັງບໍ່ມີເຈົ້າ ພາໄມ້ຕົວນັ້ນ ມີໄມ້ຕົວນັ້ນກໍໄດ້ ແອບໄປຕົວນັ້ນ ສະໂລນກໍສະໂລນໃນລັງ ຍັງເນຍໂປງດິນສະໂລນໄປ ເຣກໄນນາຈຸດົງ ສະໂລນດຽວເລີຍ ບໍ່ໄດ້ແລ້ວ. ໂອ້ ແລ້ວກັນບາດ ມີແຕ່ເທ ມີແຕ່ຖອກຢ່າງດຽວ. ໄດ້ແລ້ວ ນົມເນາະ ແລ້ວແຫຼະ. ເນາະ ໂອເຄ ພີ່ນ້ອງເອີຍ ກະເກມຮຽບຮ້ອຍເນາະ ຂຶ້ນບໍ່ໄດ້ ຕ້ອງໄດ້ສະຫຼະເຮືອບາດນີ້ ພີ່ນ້ອງເອີຍ. ເອົາລົງໝ່ອງໃກ້ກ່ອນກໍໄດ້ນ້ອງ ມັນຫຼາຍ. ຢ່າງນີ້ 1 ໂມງພຸ້ນແລ້ວ ໄກ. ເອົາໄວ້ໝ່ອງຕາລ່າງລາວກ່ອນ. ເນາະ ໂອ້ຍ ພີ່ນ້ອງເອີຍເນາະ ກະລົງຄລິບຊ້າແດ່ເດີມື້ນີ້ ພາກັນຫາທາງເຂົ້າບ້ານນ້ອງຕະໂລະເພິ່ນຢູ່ເນາະ ກະໄປບໍ່ຮອດຈອດບໍ່ເຖິງຊ້ຳ ພີ່ນ້ອງເອີຍເນາະ. ກະຖືວ່າຄາຮຽບຮ້ອຍເນາະ ກຳລັງຂຸດກຳລັງໄງ່ກັນຢູ່ປານນີ້ ສະຫຼະເຮືອ ມີແຕ່ເອົາປູນເຂົ້າໄປໄວ້ໃນຕາລ່າງເຮືອນຫຼັງນີ້ກ່ອນ ພີ່ນ້ອງເອີຍເນາະ. ປະໄວ້ຫັ້ນກ່ອນ ມີແຕ່ຊິນັ້ນ ແລ້ວກະໃຫ້ເພິ່ນຖອກລົງນີ້ແຫຼະເນາະ ໃຫ້ຊ່າງເພິ່ນ ແລະ ນ້ອງຕະໂລະເພິ່ນຂົນເອົາເນາະ. ໂອເຄ ຄລິບນີ້ກະທາງບ່າວຈັນຂໍໂຕກ່ອນລະກັນ ພີ່ນ້ອງເອີຍເນາະ. ເບິ່ງຊົມກັນຄລິບໜ້າລະກັນເດີ. ຄລິບນີ້ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ໄປໄດ້ບໍ່ ທາງໜ້າເລີຍ? ລອງອີກບາດໜຶ່ງ. ໂອ້ ໄດ້ແລ້ວພີ່ນ້ອງເອີຍເນາະ. ໂອເຄ ຖອກນີ້ແລ້ວ ພໍດີແລ້ວ ຖອກໃຫ້ຖົມອັນນີ້ແລ້ວ ໃຫ້ລາວເລີຍ. ຖອກນີ້ເລີຍ. ອັນ ຫຍັບມານີ້ໜ້ອຍໜຶ່ງ. ໂອ້ ໂດຍ ໂດຍ. ແລ້ວຈັ່ງເອົາດິນຊາຍສະຖົມເອົາ ໄດ້ຢູ່ດອກ. ມັນທາງຍາກ ທາງມັນຮ່ອມ ລົດບັດໃຫຍ່. ມາອີກ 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 ມາອີກໂລດ. ພໍດີໃຫ້ມັນເທ ໃຫ້ມັນວ່າຊິດຮົ້ວລາວໄວ້ໂລດ. ມັນຈັ່ງອັນ ໝ່ອງໂລ່ມມັນຈັ່ງຖົມເລີຍໄປເລີຍ. ລະວັງເດີ. ມີແຕ່ໂຈມອອກຂ້າງກ່ອນກໍໄດ້ ດຽວໃຫ້ອັນຕາໂລເພິ່ນຄ່ອຍແບກເອົາ. ຢັນລົງກ່ອນ ຢັນລົງກ່ອນ ແບກລະ ໂອ້ ຈັບກ່ອນລະ. ເອີ ມັນຄືກວບາດນີ້.